ມັນເກີດຫຍັງຂຶ້ນອີກບັດນີ້ນໍ? ຂໍໃຫ້ທຸກຄົນອົບພະຍົບໄປທີ່ປອດໄພດ່ວນ. ຄາດການວ່າຈະມີບາງສິ່ງບາງຢ່າງເຂົ້າມາບຸກລຸກ. ສິບໂທ ວິລະໄຊ ໄປເອົາລົດບັນທຸກມາອົບພະຍົບຊາວບ້ານດ່ວນ. ປະຕິບັດຕາມໜ້າທີ່. ຍິງໃສ່ພວກມັນເລີຍ ບໍ່ວ່າຈະໄດ້ເປັນຊີວິດ ກໍຕ້ອງປົກປ້ອງໃຫ້ໄດ້. ສະລິບແມນມາຊ່ວຍແລ້ວ. ເມື່ອມີຄົນຕ້ອງການຄວາມຊ່ວຍເຫຼືອ, ສະລິບແມນຄືຊິນິ້ງນອນໃຈບໍ່ໄດ້. ຫາກະຮູ້ໄດ້ວ່າໝູ່ບ້ານເຮົາມີສະຖານທີ່ແບບນີ້. ສະອາດກວ່າເຮືອນມຶງຫຼາຍເນາະ. ສົກກະປົກຮົກເຮື້ອ, ຖ້ວຍບ່ວງກະບໍ່ລ້າງ. ໂອ້ຍ ອີສະອາດໃຫຍ່ມຶງເອີຍ, ມຶງກະບໍ່ໄດ້ສະອາດລື່ນກູປານໃດດອກ. ຂໍໃຫ້ທຸກຄົນເຂົ້າປະຊຸມດ່ວນ. ຈາກທາງທີ່ພວກເຮົາສົ່ງໜ່ວຍສອດແນມອອກໄປ, ຈຶ່ງໄດ້ຮັບຮູ້ວ່າ ສິ່ງທີ່ມາບຸກລຸກພວກເຮົານັ້ນ ມັນຄືມະນຸດຕ່າງດາວ. ຕາຍແລ້ວ! ມະນຸດຕ່າງດາວ! ບໍ່ໜ້າເຊື່ອວ່າທີ່ນີ້ແທ້ມະນຸດຕ່າງດາວ. ຕາຍແລ້ວ ບັດນີ້ເຮັດຈັ່ງໃດດີ? ຕາຍແລ້ວ ບໍ່ໜ້າເຊື່ອວ່າມີມະນຸດຕ່າງດາວ. ຂໍໃຫ້ທຸກຄົນລະມັດລະວັງຕົວກັນເຂົ້າໄວ້, ຫ້າມອອກຈາກບັງເກີນີ້ເດັດຂາດ. ທຸກໆຄົນຕ້ອງມີພາລະໜ້າທີ່, ຢູ່ບ່ອນນີ້ທຸກຄົນຕ້ອງໄດ້ເຮັດວຽກ, ແລ້ວຈະມີທີມງານຈັດສັນໜ້າທີ່ໃຫ້ແຕ່ລະຄົນ. ເປັນຫຍັງກູຕ້ອງມາໄດ້ງານສວນແບບນີ້? ແບບກູມັນຕ້ອງງານສະບາຍໆ. ໃຫ້ງານມາແບບນີ້ເລັບກູກະຫັກເບິດແຫຼະເນາະ. ຜູ້ຊາຍຢູ່ໃສຊິມາມັກກູບາດນີ້? ຕາຍແລ້ວ. ຕອນມຶງເລັບຍາວ ກູກະບໍ່ເຫັນໃຜມາມັກມຶງເດ້ລະ. ເຫັນແຕ່ຜູ້ຊາຍມາຫຼໍ່ກິນນຳມຶງເທົ່ານັ້ນແຫຼະ. ເວົ້າກະແທກແດກດັນອີກແລ້ວ. ວ່າແຕ່ບັກສີແຫຼກັບບັກອ້ວນມັນຖືກຈັດສັນໄປຢູ່ບ່ອນໃດລະ? ໄດ້ຍິນວ່າບັກອ້ວນຢູ່ຟາມລ້ຽງໝູ, ສ່ວນບັກສີແຫຼຢູ່ຝ່າຍເຄື່ອງຈັກ. ໜ້າຈະຢູ່ກັບດັອກເຕີຕິເບາະ? ບັກອ້ວນເຂົາໃຫ້ໄປລ້ຽງໝູເບາະ? ຄົນຍັງຄືໝູຢູ່, ເຂົາຊິຈຳແນກອອກຢູ່ບໍ່ວ່າອັນໃດຄົນອັນໃດບັກອ້ວນ? ຈັບໝູກິນຊະບໍນີ້ເນາະ? ສີແຫຼ ຈັບກະແຈເບີ 18 ມາໃຫ້ແດ່. ວ່າແຕ່ດັອກເຕີເຮັດໄປເພື່ອຫຍັງນີ້? ມຶງເບິ່ງບໍ່ອອກບໍ່ວ່າມັນເປັນຫຸ່ນຍົນທີ່ຄົນສາມາດເຂົ້າໄປບັງຄັບໄດ້? ສ່ວນເລື່ອງວ່າໃຜຊິເໝາະສົມນັ້ນ, ເວລາຊິເປັນຕົວພິສູດເອງ. ຂະໜາດສະລິບແມນກັບເສືອຊ່ອນແມນຍັງຮັບມືບໍ່ໄດ້ ແລ້ວໃຜຊິມາຕໍ່ກອນກັບພວກມັນອີກ? ດັອກເຕີ ລືມຫຍັງໄປບໍ່? ໝູ່ບ້ານເຮົາຍັງມີຜູ້ທີ່ມີຄາຖາອາຄົມຢູ່ໃດ໋. ກູໄດ້ຍິນມາວ່າອາຈານຄຳປຶງລາວລາອອກຈາກວົງການອາຄົມແລ້ວ. ໃຜເວົ້າ? ລາວກໍຍັງເຮັດຄືເກົ່າລາວຫັ້ນແຫຼະ ແຕ່ຊ່ວງນີ້ລາວບໍ່ຄ່ອຍດັງ ຟີດລາວບໍ່ຄ່ອຍເດ້ງຊື່ໆຊ່ວງນີ້ ສົງໄສເປັນຂາລົງຂອງລາວ. ດຽວຂ້ອຍຊິລອງໄປລົມກັບລາວເບິ່ງ ເຜື່ອລາວຊິຊ່ອຍໄດ້.